ເພື່ອນໆທີ່ຄອມເມັນເຂົ້າມາຖາມວ່າ ຕົ້ນມ່ວງສຽບຍອດເປັນຫຍັງມັນຈຶ່ງເປັນຕົ້ນເຕ້ຍ? ຄຳຕອບກໍຄື ຕົ້ນມ່ວງສຽບຍອດ ກໍມັນບໍ່ໄດ້ຜ່ານການທີ່ເປັນຢ່າງຄືຄົນເປັນເດັກນ້ອຍມາເນາະພີ່ນ້ອງເນາະ, ເປັນເດັກນ້ອຍ ແລ້ວກໍເປັນໄວໜຸ່ມເນາະພີ່ນ້ອງ, ແລ້ວກໍຈັ່ງມາເປັນໄວທີ່ວ່າກຽມພ້ອມທີ່ຈະເປັນດອກເປັນໝາກ ກໍເປັນແບບນັ້ນພີ່ນ້ອງ. ກໍຄືກັນກັບເຮົາປູກໃນພືດ ໃນໝາກໄມ້ຕ່າງໆເນາະ, ເຂົາກໍຈະມີການເຕີບໃຫຍ່ຂະຫຍາຍໂຕເປັນຂັ້ນຕອນພີ່ນ້ອງເນາະ, ຈາກງອກແລ້ວກໍມາເປັນເດັກນ້ອຍ ເປັນເດັກນ້ອຍແລ້ວກໍຈັ່ງມາເປັນໜຸ່ມເປັນສາວພີ່ນ້ອງເນາະ, ເປັນໜຸ່ມເປັນສາວແລ້ວກໍຈຶ່ງມາແກ່ເພື່ອຈະທຳການຜະລິດດອກຜະລິດໝາກໄດ້ພີ່ນ້ອງເນາະ. ຄືຕົ້ນນີ້ພີ່ນ້ອງ ເຮົາສຽບຍອດ ເຂົາຜ່ານເລີຍພີ່ນ້ອງ, ຜ່ານໃນໄວໜຸ່ມໄວເດັກຂອງເຂົາ ເກີດຂຶ້ນມາອອກຍອດ ອອກງ່າ ເຂົາກໍແກ່ໄປເລີຍ. ສະນັ້ນເຂົາຈຶ່ງພ້ອມທີ່ຈະເປັນລູກເປັນໝາກໄດ້ພີ່ນ້ອງ. ນີ້ ແບບນີ້ພີ່ນ້ອງເນາະ ເປັນຕົ້ນເຕ້ຍຕົ້ນຕ່ຳພີ່ນ້ອງເນາະ. ອັນນີ້ເຮົາມາຕອບເພື່ອນໆເນາະພີ່ນ້ອງເນາະ ໃຫ້ເຂົ້າໃຈແບບນັ້ນພີ່ນ້ອງ. ຄົນເຮົາຄືກັນພີ່ນ້ອງເນາະ ກ່ອນຈະມີລູກໄດ້ ມັນກໍຕ້ອງຜ່ານການເປັນເດັກນ້ອຍກ່ອນເນາະພີ່ນ້ອງເນາະ, ຈຶ່ງເປັນໄວໜຸ່ມໄວສາວເນາະ, ຈຶ່ງພ້ອມທີ່ຈະແຕ່ງງານ ພ້ອມທີ່ຈະມີລູກ ປຽບເໝືອນກັນພີ່ນ້ອງ. ຄລິບນີ້ມີເທົ່ານີ້ ມາຕ້ອນເພື່ອນໆເຮົາທຸກຄົນເນາະ, ເອົາຄວາມຮູ້ມາຝາກພີ່ນ້ອງ. ຂອບອົກຂອບໃຈພີ່ນ້ອງທີ່ເຂົ້າຢ້ຽມຊົມເຂົ້າຕິດຕາມ. ຂອບໃຈ ຂອບໃຈພີ່ນ້ອງ.